ສະບາຍດີນັກຮຽນຊັ້ນ ປ.4 ທຸກໆຄົນເດີ. ມາພົບກັບອາຈານປິນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ອາຈານຈະພາພວກຫຼານຮຽນວິຊາໂລກອ້ອມຕົວເດີ. ມື້ນີ້ເຮົາຈະຮຽນບົດທີ 17 ເນາະ. ຫົວບົດມີຢູ່ວ່າ ປະຊາກອນເນາະພວກຫຼານເນາະ. ປະຊາກອນນັ້ນຈະມີຈັກຫົວຂໍ້ ຫຼືວ່າບົດຮຽນນັ້ນຈະເປັນແນວໃດນັ້ນ ເຮົາໄປຮຽນພ້ອມໆກັນເລີຍເນາະ. ເຮົາມາພົບກັບຂໍ້ທີ 1 ເນາະພວກຫຼານເນາະ. ປະຊາກອນແມ່ນຫຍັງ? ປະຊາກອນໝາຍເຖິງຄົນ, ສັດ ຫຼື ສິ່ງທີ່ມີຊີວິດທີ່ອາໄສຢູ່ໃນພື້ນທີ່ດຽວກັນ ໃນຊ່ວງເວລາໃດໜຶ່ງເນາະພວກຫຼານເນາະ. ອັນນີ້ແມ່ນເປັນພາບປະຊາກອນຢູ່ປະເທດລາວເຮົາເດີ. ປະຊາກອນນີ້ໝາຍເຖິງບຸກຄົນ ຫຼືວ່າຈຳນວນຄົນຫຼາຍຂຶ້ນໄປເນາະພວກຫຼານເນາະ ເອີ້ນວ່າປະຊາກອນ. ຂໍ້ 1.1 ປະຊາກອນສຶກສາແມ່ນຫຍັງ? ປະຊາກອນສຶກສາແມ່ນການສຶກສາກ່ຽວກັບພາວະປະຊາກອນໃນລະດັບຄອບຄົວ, ສັງຄົມ, ປະເທດ ແລະ ໃນໂລກ ເພື່ອໃຫ້ປະຊາກອນຕັດສິນໃຈປະຕິບັດຢ່າງມີເຫດຜົນ ແລະ ມີຄວາມຮັບຜິດຊອບຕໍ່. ຂໍ້ 2 ໂຄງປະກອບຂອງປະຊາກອນ. ໂຄງປະກອບຂອງປະຊາກອນໝາຍເຖິງລັກສະນະຂອງປະຊາກອນໃນດ້ານຕ່າງໆ ເຊັ່ນ ອາຍຸ, ເພດ, ການສົມລົດ, ການສຶກສາ, ອາຊີບ, ລາຍໄດ້, ເຊື້ອຊາດ, ສັນຊາດ, ພາສາ ແລະ ທີ່ຢູ່ອາໄສ ແລະ ທີ່ສຳຄັນກໍຄືສາສະໜາເນາະພວກຫຼານເນາະ. ຂໍ້ 2.1 ອາຍຸ. ອາຍຸຊີ້ບອກໃຫ້ຮູ້ໄລຍະການເຕີບໃຫຍ່ຂອງຄົນ, ສັດ, ພືດ ແລະ ສິ່ງຂອງຕ່າງໆເນາະພວກຫຼານເນາະ. ອັນນີ້ເປັນຮູບພາບການເຕີບໃຫຍ່ຂະຫຍາຍຕົວຂອງຄົນເດີພວກຫຼານເດີ ທີ່ອາຈານປິນຍົກຂຶ້ນມາໃຫ້ເບິ່ງເປັນຕົວຢ່າງເນາະ. ຈະສັງເກດເຫັນວ່າຄົນຜູ້ໜຶ່ງຈະເຕີບໃຫຍ່ຂະຫຍາຍຕົວຕາມອາຍຸ ຫຼືວ່າຕາມໄລຍະເວລາສັງຂານຂອງຄົນເນາະພວກຫຼານເນາະ. ໃນເມື່ອເກີດເປັນເດັກນ້ອຍແລ້ວກໍຕ້ອງໃຫຍ່ໆໆໆຂຶ້ນມາ ແລ້ວກໍຈະມີການແກ່ຊະລາລົງເນາະພວກຫຼານເນາະ. ອັນນີ້ແມ່ນອາຍຸຂອງຄົນເດີ. ຂໍ້ 2.2 ເພດ. ເພດໝາຍເຖິງລັກສະນະທີ່ບອກໃຫ້ຮູ້ວ່າເປັນຍິງຫຼືຊາຍ, ຜູ້ຫຼືແມ່ເນາະພວກຫຼານເນາະ. ຕົວຢ່າງ ອັນນີ້ແມ່ນພາບທີ 1 ແມ່ນເພດຍິງກັບເພດຊາຍເນາະພວກຫຼານເນາະ. ພາບທີ 2 ກໍຄືໂຕໄກ່ ກໍຄືເອີ້ນວ່າເພດຜູ້ ຫຼືວ່າໂຕຜູ້ເນາະພວກຫຼານເນາະ. ໂຕໄກ່ພາບທີ 3 ກໍຄືເພດແມ່ເນາະ ຫຼືວ່າໄກ່ແມ່ເດີພວກຫຼານເດີ. ຂໍ້ 2.3 ສະພາບການສົມລົດເນາະພວກຫຼານເນາະ. ສະພາບການສົມລົດມີຢູ່ສີ່ຢ່າງຄື ໂສດ, ແຕ່ງງານ, ຢ່າຮ້າງ ແລ້ວກໍເປັນໝ້າຍເນາະພວກຫຼານເນາະ. ພາບທີ 1 ແມ່ນພາບທີ່ວ່າຍັງບໍ່ໄດ້ສ້າງຄອບຄົວເນາະ, ຍັງເປັນໂສດ, ເປັນສາວ, ເປັນບ່າວຢູ່ເນາະພວກຫຼານເນາະ. ພາບທີ 2 ແມ່ນພາບການແຕ່ງງານເນາະ ຫຼືວ່າສົມລົດນັ້ນເອງເນາະພວກຫຼານເນາະ. ອັນນີ້ເປັນພາບຕົວຢ່າງທີ່ອາຈານປິນຍົກຂຶ້ນມາໃຫ້ເບິ່ງຊື່ໆເດີ. ມີສອງພາບນີ້ເນາະ. ຂໍ້ 2.4 ລະດັບການສຶກສາ. ລະດັບການສຶກສາໝາຍເຖິງລະດັບຄວາມຮູ້ຂອງພົນລະເມືອງ ເຊັ່ນ ຂີດໜ້າທີ 1 ລະດັບການສຶກສາຈົບຊັ້ນປະຖົມ, ຂີດໜ້າທີ 2 ຈົບຊັ້ນມັດທະຍົມສຶກສາຕອນຕົ້ນ, ຂີດໜ້າທີ 3 ຈົບຊັ້ນມັດທະຍົມສຶກສາຕອນປາຍ, ຂີດໜ້າທີ 4 ຈົບມະຫາວິທະຍາໄລ ແລະ ອື່ນໆເນາະພວກຫຼານເນາະ. ຕົວຢ່າງ ອັນນີ້ແມ່ນຈົບຊັ້ນປະຖົມເນາະພວກຫຼານເດີ. ຕໍ່ມາແມ່ນຈົບຊັ້ນມັດທະຍົມຕອນປາຍ ຫຼືວ່າໃກ້ຈະຮຽນຈົບ ມ.6 ມ.7 ແລ້ວພວກຫຼານເນາະ. ຕໍ່ມາແມ່ນຈົບມະຫາວິທະຍາໄລ ຫຼືວ່າເປັນນັກສຶກສາຢູ່ເນາະພວກຫຼານເນາະ. ການຮຽນຮູ້ນີ້ບໍ່ມີມື້ສິ້ນສຸດເນາະພວກຫຼານເນາະ, ຮຽນແລ້ວຮຽນອີກ, ຮຽນເລື້ອຍໆໄປເນາະ. ຄຳສຸພາສິດເພິ່ນວ່າເນາະ, ຮຽນຕະຫຼອດບໍ່ມີຈົບພວກຫຼານ. ຂໍ້ 2.5 ອາຊີບ. ອາຊີບໝາຍເຖິງວຽກເຮັດງານທຳຂອງຄົນເພື່ອລ້ຽງຊີບ ແລະ ປະກອບສ່ວນໃນການພັດທະນາປະເທດຊາດ. ອາຊີບມີຫຼາຍຢ່າງທີ່ແຕກຕ່າງກັນ ເຊັ່ນ ອາຊີບກຳມະກອນ, ອາຊີບຊາວນາ, ອາຊີບພະນັກງານ, ຕົວຢ່າງ ພະນັກງານຄູ, ແພດ, ທະຫານ, ຕຳຫຼວດ ແລະ ອື່ນໆເນາະພວກຫຼານເນາະ. ອາຊີບຄ້າຂາຍ ແລະ ອື່ນໆເນາະພວກຫຼານ. ອັນນີ້ແມ່ນອາຊີບຄູເດີພວກຫຼານເດີ. ຕໍ່ມາແມ່ນອາຊີບທ່ານໝໍເນາະພວກຫຼານເນາະ. ຕໍ່ມາອີກແມ່ນ ອາຊີບທະຫານເດີພວກຫຼານເດີ. ແລະ ພາບຕໍ່ມາກໍຄືອາຊີບທະຫານຄືກັນພວກຫຼານເນາະ. ແລະ ຕໍ່ມາກໍຄືອາຊີບຊາວນາເນາະພວກຫຼານເນາະ. ແຕ່ລະຄົນແມ່ນເຮັດອາຊີບແຕກຕ່າງກັນເນາະພວກຫຼານເນາະ ເພື່ອລ້ຽງຊີບໃຫ້ຕົວເອງເນາະພວກຫຼານເນາະ. ຂໍ້ 2.6 ລາຍໄດ້. ລາຍໄດ້ໝາຍເຖິງຜົນໄດ້ຮັບຈາກການອອກແຮງງານຂອງຄົນເຮົາ ບໍ່ວ່າທາງດ້ານມັນສະໝອງ ກໍຄືທາງກຳລັງກາຍເນາະພວກຫຼານເນາະ. ຕົວຢ່າງ, ລາຍໄດ້ຂອງລັດຖະກອນແມ່ນເງິນເດືອນເນາະ. ລາຍໄດ້ຂອງຊາວຄ້າຂາຍມາຈາກລາຍໄດ້ຂອງການຄ້າຂາຍນັ້ນເອງເນາະພວກຫຼານເນາະ. ຂໍ້ 2.7 ເຊື້ອຊາດເນາະພວກຫຼານເນາະ. ເຊື້ອຊາດໝາຍເຖິງຕົ້ນກຳເນີດຂອງຄົນທີ່ດຳລົງຊີວິດຢູ່ໃນປະເທດໃດໜຶ່ງ ທີ່ມີລັກສະນະພາຍນອກຄ້າຍຄືກັນ ເຊັ່ນ ຮູບຊົງ, ສີຜົມ, ດັງ, ຕາ, ສົບ, ຜິວໜັງ ແລະ ອື່ນໆເນາະ ມັນທີ່ວ່າຄ້າຍຄືກັນເນາະພວກຫຼານເນາະ. ຕົວຢ່າງ ອັນນີ້ແມ່ນເຊື້ອຊາດລາວເນາະພວກຫຼານເນາະ. ຕໍ່ມາກໍແມ່ນເຊື້ອຊາດຝຣັ່ງເສດເນາະ ຕ່າງປະເທດເນາະພວກຫຼານເນາະ. ເວົ້າງ່າຍໆກໍຄືຕ່າງປະເທດເນາະພວກຫຼານ. ຕໍ່ມາແມ່ນເຊື້ອຊາດອິນເດຍ. ຕໍ່ມາແມ່ນເຊື້ອຊາດອິດສະລາມເນາະພວກຫຼານເນາະ. ພວກຫຼານຈະສັງເກດເຫັນວ່າ ບໍ່ວ່າຈະເຊື້ອຊາດໃດແມ່ນມີຜິວພັນຄ້າຍໆກັນເນາະພວກຫຼານເນາະ ແລ້ວກໍຮູບຊົງ ສີຜົມ ດັງ ປາກຄ້າຍໆກັນເນາະພວກຫຼານເນາະ. ຂໍ້ 2.8 ເນາະພວກຫຼານເນາະ ສັນຊາດເນາະພວກຫຼານເນາະ. ເຮົາມາເບິ່ງເລີຍວ່າສັນຊາດຈະເປັນແນວໃດນັ້ນ ພວກຫຼານເຮົາມາເບິ່ງນຳກັນເລີຍເນາະ. ສັນຊາດໝາຍເຖິງຊາດຂອງກຸ່ມຄົນທີ່ເປັນສະມາຊິກຂອງປະເທດດຽວກັນເນາະພວກຫຼານເນາະ ໂດຍກຳເນີດ ຫຼືວ່າກາຍເປັນສະມາຊິກຂອງປະເທດນັ້ນຕາມກົດໝາຍ ຊຶ່ງອາດມີລັກສະນະທາງກາຍະພາບ ແລະ ວັດທະນະທຳທີ່ແຕກຕ່າງກັນເນາະພວກຫຼານເນາະ. ຂໍ້ 2.9 ເນາະພວກຫຼານເນາະ ພາສາ. ພາສາໝາຍເຖິງພາຫະນະທີ່ໃຊ້ໃນການສື່ສານກັນລະຫວ່າງຄົນກັບຄົນ ເພື່ອໃຫ້ເຂົ້າໃຈກັນເນາະ ລະຫວ່າງຄົນກັບຄົນເນາະ ຫຼືວ່າກຸ່ມຄົນໃດຄົນໜຶ່ງເນາະພວກຫຼານເນາະ. ຂໍ້ 2.10 ທີ່ຢູ່ອາໄສ. ທີ່ຢູ່ອາໄສໝາຍເຖິງບ່ອນຕັ້ງຖິ່ນຖານຂອງປະຊາກອນ. ທີ່ຢູ່ອາໄສຂອງຄົນມີຫຼາຍລັກສະນະທີ່ແຕກຕ່າງກັນ ເຊັ່ນ ເຂດຊົນນະບົດສ່ວນຫຼາຍຈະປຸກບ້ານເຮືອນຢູ່ແຄມນ້ຳເນາະພວກຫຼານເນາະ ຢູ່ແຄມແມ່ນ້ຳເດີ. ບ່ອນທີ່ອຸດົມສົມບູນເໝາະໃນການປູກພືດພັນຕ່າງໆເນາະພວກຫຼານເນາະ. ທີ່ຢູ່ອາໄສຂອງຄົນເຮົາແມ່ນແຕກຕ່າງກັນເນາະ ບາງຄົນກໍຢູ່ເຂດຊົນນະບົດ ບາງຄົນກໍຈະຢູ່ໃນຕົວເມືອງເນາະພວກຫຼານເດີ. ສະນັ້ນເຮົາຈຶ່ງຕັ້ງຖິ່ນຖານທີ່ແຕກຕ່າງກັນເນາະ. ຂໍ້ 2.11 ສາສະໜາເນາະພວກຫຼານເນາະ. ສາສະໜາໝາຍເຖິງການເຊື່ອຖືຂອງພົນລະເມືອງ. ຄົນສ່ວນຫຼາຍລ້ວນແຕ່ນັບຖືສາສະໜາ. ໃນປະເທດລາວ ພົນລະເມືອງສາມາດເຊື່ອຖືສາສະໜາທີ່ແຕກຕ່າງກັນ ເຊັ່ນເນາະ ສາສະໜາພຸດ, ສາສະໜາຄຣິດ, ສາສະໜາອິດສະລາມ, ສາສະໜາບາຮາຍເນາະພວກຫຼານເນາະ ແລ້ວກະສາສະໜາອື່ນໆເນາະພວກຫຼານເນາະ ທີ່ແຕກຕ່າງກັນເດີ. ເຮົາມາເບິ່ງຮູບພາບປະກອບພວກຫຼານ ຮູບພາບພາສາ ຫຼືວ່າສາສະໜາເນາະ. ຕົວຢ່າງ ອັນນີ້ແມ່ນພາບທີໜຶ່ງແມ່ນສາສະໜາພຸດເດີ. ພາບທີສອງແມ່ນສາສະໜາພາມເນາະພວກຫຼານເນາະ. ສາສະໜາທີສາມແມ່ນສາສະໜາຄຣິດເນາະພວກຫຼານເນາະ. ແລ້ວສາສະໜາສຸດທ້າຍທີ່ອາຈານຍົກຂຶ້ນໃຫ້ເບິ່ງກໍຄືສາສະໜາອິດສະລາມເດີພວກຫຼານເດີ. ສະນັ້ນສາສະໜາຂອງຄົນເຮົາແມ່ນແຕກຕ່າງກັນແຕ່ລະປະເທດເນາະພວກຫຼານເນາະ. ຂໍ້ທີສາມ ການປ່ຽນແປງຂະໜາດຂອງປະຊາກອນ. ການປ່ຽນແປງຂະໜາດຂອງປະຊາກອນເນື່ອງມາຈາກການກຳເນີດ, ການຕາຍ ແລະ ການຍ້າຍຖິ່ນຖານເນາະພວກຫຼານເນາະ. ຕົວຢ່າງ ໃນຄອບຄົວ, ໃນຫ້ອງຮຽນ, ໃນໂຮງຮຽນ, ໃນບ້ານ, ໃນເມືອງເນາະ. ຕົວຢ່າງເນາະ ຄືພວກຫຼານເປັນນັກຮຽນແມ່ນຍ້າຍຖິ່ນຖານ ແບບຍ້າຍໂຮງຮຽນພວກຫຼານເນາະ ຄືວ່າຢູ່ໂຮງຮຽນສົມປັນຍາແລ້ວ ບາງເທື່ອກະຍ້າຍບ້ານຍ້າຍເມືອງ ກໍສາມາດຍ້າຍໂຮງຮຽນໄດ້ເນາະພວກຫຼານເນາະ ເພາະວ່າພວກຫຼານຍ້າຍຖິ່ນຖານ ຍ້າຍບ້ານຍ້າຍເມືອງໄປຢູ່ບ້ານອື່ນເນາະພວກຫຼານເນາະ. ອັນນີ້ແມ່ນການຍ້າຍຖິ່ນຖານ ຫຼືວ່າການປ່ຽນແປງເນາະ. ການເກີດເຮັດໃຫ້ຂະໜາດຂອງປະຊາກອນເພີ່ມຂຶ້ນ. ການຕາຍເຮັດໃຫ້ຂະໜາດຂອງປະຊາກອນນີ້ຫຼຸດລົງ. ການຍ້າຍຖິ່ນຖານ ຫຼືວ່າການຍ້າຍຖິ່ນຍ້າຍຖານນີ້ ອາດເຮັດໃຫ້ຂະໜາດຂອງປະຊາກອນນີ້ເພີ່ມຂຶ້ນ ຫຼືວ່າຫຼຸດລົງເນາະ. ຊຶ່ງຊຸມຊົນທີ່ຄົນຍ້າຍເຂົ້າມາຈະເພີ່ມຂຶ້ນ, ສ່ວນຊຸມຊົນທີ່ຄົນຍ້າຍອອກແມ່ນຈະຫຼຸດລົງເດີພວກຫຼານເດີ. ອັນນີ້ແມ່ນບົດຝຶກຫັດເນາະພວກຫຼານເນາະ. ຂໍ້ທີໜຶ່ງ ການເກີດມີຜົນກະທົບແນວໃດ? ຂໍ້ທີສອງ ການຕາຍມີຜົນກະທົບຫຍັງແດ່? ຂໍ້ທີສາມ ການຍ້າຍຖິ່ນຖານເຂົ້າມີຜົນກະທົບແນວໃດ? ການຍ້າຍຖິ່ນຖານອອກມີຜົນກະທົບແນວໃດເນາະ? ອັນນີ້ແມ່ນບົດຝຶກຫັດເດີ. ມາຮອດນີ້ບົດຮຽນເຮົາກໍຈົບພຽງເທົ່ານີ້ເນາະ. ຂໍຂອບໃຈນັກຮຽນ ປ.4 ທຸກໆຄົນທີ່ຕັ້ງໃຈຮຽນເດີ. ພົບກັນໃນບົດໜ້າເນາະ.